ເຮົາມາເບິ່ງເນາະ ຂັ້ນຕອນທຳອິດ ເຮົາສັງເກດເບິ່ງວ່າ ໜ້າຕາ AutoCAD ມັນດຳ ເວລາເຮົາຕັດເນາະ ຖ້າເຮົາຕັດເອົາຮູບມາໃສ່ Word ເຫັນບໍ່ ມັນຈະເປັນສີດຳ ບໍ່ໄດ້ ບໍ່ງາມ ບໍ່ເອົາ. ເຂົ້າ AutoCAD ໃໝ່ ຄລິກຂວາຢູ່ບ່ອນ AutoCAD ນີ້ ໜ້າຕ່າງຂອງມັນນີ້ເນາະ ຄລິກຂວາ ເຂົ້າຄຳສັ່ງ Option ນີ້ຢູ່ລຸ່ມພີ້ເນາະ ຄລິກ ນີ້ ໄປ ມັນປະມວນຜົນຂຶ້ນມາ ມາປ່ຽນສີສັນຢູ່ບ່ອນ Display ຕົວນີ້ ຄລິກ Display ນີ້ເນາະ ເຂົ້າໄປ Color ເຫັນບໍ່ ເຂົ້າໄປ Color ນີ້ ເຂົ້າໄປໂລດ ຄລິກ ເຮົາຈະເຫັນມຸມມອງຕົວນີ້ເປັນ background ສີດຳເນາະ ເຮົາມາປ່ຽນຢູ່ພີ້ Back ຕົວນີ້ ເລື່ອນລົງມານີ້ໃຫ້ເປັນ White ເນາະ ສີຂາວ ຄລິກ ຂັ້ນຕອນສຸດທ້າຍກະ Apply ນີ້ ໂອເຄ ເຮົາຈະເຫັນວ່າໜ້າຕ່າງ AutoCAD ເຮົາເປັນສີຂາວ. ຫຼັງຈາກນັ້ນເຮົາກໍທຳການຕັດຮູບເຮົາ ສັງເກດເດີ ເຮົາຊິເອົາຮູບນີ້ໄປໃສ່ Word ເນາະ ເຮົາມາຄລິກຂວາຢູ່ຄຳສັ່ງຂອງໂປຣແກຣມ SnagIt ຄລິກຂວາ ເຂົ້າໄປທີ່ Capture Image ຄລິກ ນີ້ ລໍຖ້າໜ້ອຍໜຶ່ງເນາະ. ຫຼັງຈາກນັ້ນເຮົາກໍຄລິກຮູບ ຖ້າເຮົາມາຄລິກຢູ່ໃນນີ້ ລາກມານີ້ ຮູບເຮົາຊິເປັນແນວໃດ? ຖ້າເຮົາຄລິກຢູ່ຈຸດນີ້ ເປັນແນວໃດ? ຮູບເຮົາມັນກໍຂາດເຄິ່ງຊັ້ນຕົວະເນາະ ຕ້ອງຄຶດຄັກໆເນາະ. ເອົາເມົາສ໌ມາວາງພີ້ ຄລິກ ຂໍໂທດ ຄລິກ ມືນີ້ບີບໄວ້ເດີ ລາກມາ ໂອ້ຍ ຂ້ອຍກໍຍັງຜິດເລີຍ ບໍ່ເປັນຫຍັງເນາະ ຊ່າງມັນນີ້ ເຫັນບໍ່? ລາກມາພີ້ ວາງບາດນີ້ນະ ນີ້ ມັນຈະເກີດເປັນຮູບຕົວນີ້ຂຶ້ນມາ. ຫຼັງຈາກນັ້ນຄລິກຂວາ Copy ແລ້ວກະເປີດ Word ເຮົາຂຶ້ນມາເນາະ ພີ້ ເມົາສ໌ມາຄລິກໃສ່ Word ເຮົານີ້ ນີ້ ຄລິກຂວາຢູ່ບ່ອນຕຳແໜ່ງທີ່ຈະວາງຮູບ ກົດໃສ່ຄຳສັ່ງ Paste ເນາະ ນີ້ ເຮົາກໍຈະໄດ້ເຫຼັກມາໃສ່ຢູ່ໜ້າຕ່າງຂອງ Word ເນາະ. ອັນນີ້ແມ່ນຂັ້ນຕອນຂອງການເອົາ AutoCAD ອອກມາໃສ່.